ສະບາຍດີທຸກຄົນ ໄປບຸນວັດພູກັນ. ນີ້ກະແມ່ນອັນຕັ້ງແຕ່ມື້ບຸນວັດພູພຸ້ນແຫຼະ ກຳລັງມີໂອກາດຊິໄດ້ມາພາກໃຫ້ເບິ່ງເນາະ. ຮູ້ສຶກວ່າບຸນວັດພູປີ 2026 ນີ້ຄຶກຄື້ນແຮງ ຄົນຫຼາຍແຮງແທ້ແຮງວ່າ. ຕາມປົກກະຕິແລ້ວ ຄັນງານບຸນວັດພູຍາມໃດແມ່ນລົດຕິດຍາມນັ້ນ ແຕ່ວ່າຂ້ອຍຊິໄປທາງແດງ ລົດກະຊິບໍ່ຕິດ ຮອດວັດພູກະໄວ. ພໍແຕ່ຮອດວັດພູແລ້ວ ລາວກະຊິໄປແວ່ກິນຕົ້ມໄກ່ໄດ໋ ລາວມີບ່ອນແວ່. ໄປ ຊິພາໄປເບິ່ງໝໍ້ຕົ້ມໄກ່ ໝໍ້ຕົ້ມໄກ່ບັກໃຫຍ່ພຸ້ນ ຕົ້ມໄກ່ບ້ານເຮົາເອງ ວັດພູຈຳປາສັກ ອີ່ແມ່ເປັນຄົນຕົ້ມ ແຊບສຸດ. ຕົ້ມໄກ່ໃສ່ໄຂ່ມົດແດງຈ້າ. ຈ້າ. ທາງນີ້ກະປີ້ງໄກ່. ວັດພູຢູ່ເທິງ ວັດພູຢູ່ພຸ້ນ ວັດພູ. ມາບຸນວັດພູມື້ນີ້ຈະແມ່ນຫຼາຍແນວກິນແນວຢາກ ບໍ່ຈັກກ້ອຍກຸ້ງ ບໍ່ຈັກປີ້ງໄກ່ ບໍ່ຈັກຕົ້ມໄກ່ ໝູ່ເຈົ້າເອີຍ ສ່ຳຊິກິນມື້ນີ້. ເອກະລັກວັດພູ ມາຍາມໃດຕ້ອງໄດ້ກິນຕົ້ມໄກ່ ແລ້ວກະເຂົ້າປຸ້ນປາແບບບ້ານໆ ແຊບໆ ໂລດເດີ. ມາວັດພູຍາມໃດຕ້ອງໄດ້ກິນ ຄັນບໍ່ກິນແມ່ນບໍ່ມາຮອດວັດພູເດີໝູ່ເຈົ້າເອີຍ. ເຮົາຢືນຢູ່ນີ້ກະແນມເຫັນເຂົາໄປວັດພູຫຼາຍໆ. ຕັດພາບມາອີກບາດໜຶ່ງ ແມ່ນອາຫານການກິນເຮົາເສັດສິ້ນລຽບຮ້ອຍແລ້ວ ພ້ອມກິນແລ້ວເດີ. ບັດນີ້ເດີ ຊິໄດ້ຕັດຈົບຄລິບໄປສ່ຳນີ້ເດີ. ຂອບໃຈທີ່ຮັບຊົມກັນເດີ. ຄລິບໜ້າເຈີກັນໃໝ່ຈ້າ. ຄືດິນແດນທີ່ເຮົາຢູ່.